ແນວລາວສ້າງຊາດແຂວງຫົວພັນ ສຳເລັດກອງປະຊຸມໃຫຍ່ຄັ້ງທີ 9 ພ້ອມທັງໃຊ້ສິດປະຊາທິປະໄຕລົງປະຊາມະຕິ ຮັບຮອງເອົາຄະນະກຳມະການແນວລາວສ້າງຊາດແຂວງສະໄໝທີ 9. ກອງປະຊຸມດັ່ງກ່າວໄດ້ຈັດຂຶ້ນ ແລະ ອັດລົງດ້ວຍຜົນສຳເລັດຢ່າງຈົບງາມ ທີ່ສະໂມສອນເມືອງຊຳເໜືອ ໂດຍການເປັນປະທານຂອງສະຫາຍ ວີເຕັງ ຈືໄມເຕັງ ປະທານແນວລາວສ້າງຊາດແຂວງ, ເຂົ້າຮ່ວມໂດຍສະຫາຍ ພຸດພັນ ແກ້ວວົງໄຊ ເລຂາຄະນະບໍລິຫານງານພັກແຂວງ, ມີການນຳແຂວງ, ກຳມະການແນວລາວສ້າງຊາດແຂວງ, ສະພາປະຊາຊົນແຂວງ, ບັນດາພະແນກການ, ອົງການທຽບເທົ່າຂັ້ນແຂວງ ແລະ ບັນດາຜູ້ແທນເຂົ້າຮ່ວມ. ໃນກອງປະຊຸມ ສະຫາຍ ແອ ວິລະເກດ ຮອງປະທານແນວລາວສ້າງຊາດແຂວງ ໄດ້ຍົກໃຫ້ເຫັນຜົນງານ 5 ປີຜ່ານມາ, ເຊິ່ງແນວລາວສ້າງຊາດແຂວງໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ສອດຫ້ອຍເຂົ້າໃນທຸກຂົງເຂດວຽກງານ ເພື່ອເຕົ້າໂຮມຄວາມສາມັກຄີເປັນເອກະພາບທົ່ວປວງຊົນ, ເປັນກຳລັງແຮງປຸກລະດົມໃຫ້ປະຊາຊົນມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ ແລະ ເຂົ້າຮ່ວມພາລະກິດປົກປັກຮັກສາ, ສ້າງສາພັດທະນາປະເທດຊາດຢ່າງກວ້າງຂວາງ. ເປັນເຈົ້າການປະສານສົມທົບກັບຄະນະພັກ, ອຳນາດການປົກຄອງ ແລະ ພາກສ່ວນທີ່ກ່ຽວຂ້ອງ, ນຳເອົາແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ມະຕິຕ່າງໆ ລົງເຜີຍແຜ່ສຶກສາອົບຮົມ, ໄກ່ເກ່ຍຂໍ້ຂັດແຍ່ງ, ຄວາມຂັດຂ້ອງໝອງໃຈຕ່າງໆຂອງປະຊາຊົນບັນດາເຜົ່າ, ຊັ້ນຄົນ, ສາສະໜາ, ເຮັດໃຫ້ຄວາມຂັດແຍ່ງທາງດ້ານແນວຄິດຫຼຸດລົງ, ບັນຫາໃຫຍ່ກາຍເປັນບັນຫານ້ອຍ, ບັນຫານ້ອຍໄກ່ເກ່ຍຕົກໄປດ້ວຍດີ. ປະຊາຊົນມີຄວາມອຸ່ນອຽງເຊື່ອໝັ້ນຕໍ່ການນຳພາຂອງພັກ, ຫັນລົງກໍ່ສ້າງຮາກຖານຕາມທິດສາມສ້າງ, ປະກອບສ່ວນສ້າງຄອບຄົວ ແລະ ບ້ານສາມັກຄີປອງດອງ, ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ. ປັດຈຸບັນທົ່ວແຂວງມີຄອບຄົວສາມັກຄີ 50,638 ຄອບຄົວ, ບ້ານສາມັກຄີປອງດອງ 704 ບ້ານ ແລະ ປະກາດຮັບຮອງເປັນເມືອງປະຕິບັດຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງໄດ້ 10 ເມືອງ, ກວມເອົາ 100 ສ່ວນຮ້ອຍຂອງຈຳນວນເມືອງໃນທົ່ວແຂວງ. ຈາກນັ້ນທ່ານກໍໄດ້ຜ່ານທິດທາງແຜນການໃນຕໍ່ໜ້າຕື່ມ. ໃນພິທີຜູ້ແທນກອງປະຊຸມຍັງໄດ້ໃຊ້ສິດປະຊາທິປະໄຕລົງປະຊາມະຕິ ຮັບຮອງເອົາຄະນະກຳມະການແນວລາວສ້າງຊາດແຂວງສະໄໝທີ 9 ຈຳນວນ 72 ສະຫາຍ, ຍິງ 11 ສະຫາຍ, ພະສົງສອງອົງ. ກອງປະຊຸມຄັ້ງປະຖົມມະລຶກ ຄະນະກຳມະການແນວລາວສ້າງຊາດແຂວງຫົວພັນ ສະໄໝທີ 9 ໄດ້ເປັນເອກະສານຮັບຮອງເອົາ ສະຫາຍ ຕົງ ລີເຕັງ ຄະນະປະຈຳພັກແຂວງ ເປັນປະທານແນວລາວສ້າງຊາດແຂວງ, ສະຫາຍ ຊຽງພູວຽງ ອິນທະວົງທຳ, ສະຫາຍ ແອ ວິລະເກດ ແລະ ສະຫາຍ ນາງ ວັນເພັງ ວົງລືໄຊ ເປັນຮອງປະທານແນວລາວສ້າງຊາດແຂວງ, ຮັບຮອງເອົາສະຫາຍ ຊຽງພູວຽງ ອິນທະວົງທຳ ເປັນປະທານກວດກາ, ສະຫາຍ ສາຍຄຳ ສີສະຫວັນ ເປັນຮອງປະທານກວດກາ ແລະ ສະຫາຍ ນາງ ໄຂທອງ ແສງຈະເລີນ ເປັນຄະນະກວດກາແນວລາວສ້າງຊາດແຂວງ. ຊົມເຊີຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວຢ່າງສຸດໃຈ.